ສ້າງວັດສ້າງວານະສ້າງງ່າຍ, ແຕ່ສ້າງໃຫ້ຄົນສັດທາໃນພະພຸດທະສາສະໜາ, ສ້າງໃຫ້ຄົນມີສິນມີທຳນະ ສ້າງຍາກ. ສ້າງວັດສ້າງວານີ້ ຫຼາຍໆຄົນມາຊ່ວຍກັນກໍສຳເລັດ, ຫຼາຍໆຄົນມາຮ່ວມອຸປະໂມທະນາກໍສຳເລັດ, ແຕ່ສ້າງໃຫ້ຄົນມີຈິດສັດທາ ມານັ່ງສະມາທິ ມາຖືສິນ ມາປະຕິບັດທຳ ຍາກ. ຍົກຕົວຢ່າງ ພະອາຈານກຳລັງສ້າງສາລົງສາລາ ສ້າງວັດສ້າງວານີ້ງ່າຍ. ເພາະວ່າຫຍັງ? ອອກຕົນຍາດໂຍມຜູ້ 10 ຜູ້ 5 ໄດ້ມາກິນມາທານ ຜູ້ເລັກຜູ້ນ້ອຍເນາະ, ສົມມຸດວ່າ 100 ຄົນ ຜູ້ລະ 10 ພັນກໍໄດ້ແສນສອງແສນ, ຜູ້ລະ 10 20 ພັນກໍໄດ້ເຫຼັກ ໄດ້ປູນ ໄດ້ຫີນ ໄດ້ຊາຍ ມາຮ່ວມກັນຫຼາຍໆຄົນ. ອັນນີ້ລະພະອາຈານຈະບອກ ສ້າງວັດນີ້ງ່າຍ, ແຕ່ສ້າງສັດທາໃຫ້ຄົນທີ່ບໍ່ມີສັດທາເນີ້ຍ ໃຫ້ມາສັດທາໃນພະພຸດທະສາສະໜາ, ໃຫ້ມາສັດທາໃນທຳບຸນທຳທານນີ້ຍາກແນ່. ແຕ່ກໍຍັງພິເສດ ອອກຕົນຍາດໂຍມ ພິເສດ. ພະອາຈານຍັງບອກວ່າ ເອົ້າ ມື້ວັນທີ 1 ມື້ວັນທີ 1 ເດືອນ 3 ນີ້ ພະອາຈານມີພິທີສົມໂພດພະເຈົ້າອົງດຳ, ສົມໂພດພະເຈົ້າອົງດຳ ທີ່ອອກຕົນຍາດໂຍມໄດ້ຮ່ວມກັນສ້າງ, ໄດ້ຮ່ວມກັນສາ, ໄດ້ຮ່ວມກັນກິນ, ໄດ້ຮ່ວມກັນທານເນາະ. ພະອາຈານກໍຊິມີພິທີສົມໂພດພະເຈົ້າອົງດຳ. ພະອາຈານກໍຢາກຂໍເຊີນຊວນໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳ ມາຮ່ວມນຳກັນ, ຮ່ວມບຸນຮ່ວມກຸສົນນຳກັນ, ຮ່ວມບຸນຮ່ວມບາລະມີນຳກັນ, ມາປ້ອນໃຈພະ, ມາປ້ອນບີພະ, ມາເສີມບຸນເສີມບາລະມີ. ບາງຄົນດວງຕົກດວງຊວຍ, ບາງຄົນຫາເງິນຕິດໆຂັດໆ ຊັກໜ້າບໍ່ເຖິງຫຼັງ, ບາງຄົນແບບຫາເງິນແບບບໍ່ຢູ່ກະເປົາ. ໃຜເຄີຍເປັນບໍ່? ມີເງິນຢູ່ ແຕ່ວ່າມັນມີອັນລາຍຈົງລາຍຈ່າຍແບບມາລຸງຕຸງນັງຫັ້ນນະ. ເພາະສະນັ້ນແລ້ວ ພະອາຈານບໍ່ຢາກໃຫ້ພາດເລື່ອງງານນີ້ເດີ, ມາຮ່ວມນຳກັນເນາະ. ຈະເລີນພອນ.